ສະບາຍດີທ່ານຜູ້ຊົມທີ່ເຄົາລົບ. ສະບາຍດີຕອນເຊົ້າທ່ານຜູ້ຊົມທີ່ເຄົາລົບ, ຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວເຊົ້າອາລຸນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ພົບກັນໃນເຊົ້າຂອງວັນທີ 13 ມັງກອນ 2026 ຮັບໜ້າທີ່ລາຍງານຂ່າວພາກນີ້ ຂ້າພະເຈົ້າ ສຸລິວັນ ພົນຢ້ຽມ ພ້ອມດ້ວຍເອກະສັນ ທິບພະຈັກ. ເຈົ້າ ສະບາຍດີ. ສະບາຍດີຕອນເຊົ້າເອກະສັນ. ເຈົ້າ ທິດນີ້ຊິໄດ້ພໍ້ກັນຫຼາຍເທື່ອເນາະ. ເຈົ້າ. ໂຄສົກພວກເຮົາໄລຍະນີ້ກໍສະຫຼັບສັບປ່ຽນກັນ. ເຈົ້າ ເຈົ້າ ແຕ່ວ່າສອງຄົນພວກເຮົາສ່ວນໃຫຍ່ຈະແມ່ນພໍ້ກັນໃນຕອນເຊົ້າ. ມື້ນີ້ພວກເຮົາມີຫຼາຍຂ່າວທີ່ໜ້າສົນໃຈມານຳສະເໜີ ໂດຍສະເພາະບັນຍາກາດຂອງການສະແດງສິລະປະໃນທ້າຍທິດທີ່ຜ່ານມາ. ເຈົ້າ. ເຊິ່ງເປັນຂ່າວທຳອິດເລີຍທີ່ພວກເຮົາຢາກນຳສະເໜີ, ຫຼາຍທ່ານອາດຈະໄດ້ໄປເບິ່ງໄປຊົມຢູ່ສະໜາມກິລາແຫ່ງຊາດຫຼັກ 16 ເປັນການສະແດງສິລະປະ ເຊິ່ງເປັນສິລະປະທີ່ສານມິດຕະພາບລາວຫວຽດນາມເນາະ, ບົດເພງແຫ່ງມິດຕະພາບ ຫຼາຍບົດເພງທີ່ໄດ້ຊົມນຳກັນ. ທັງນີ້ກໍເພື່ອຄຳນັບຊົມເຊີຍໃຫ້ແກ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ລະນຶກເຖິງວັນເກີດຄົບຮອບ 105 ປີຂອງປະທານໄກສອນ ພົມວິຫານ ອະດີດຜູ້ນຳທີ່ແສນເຄົາລົບຮັກຂອງພວກເຮົາ. ເຊິ່ງການສະແດງຄັ້ງນີ້ນີ້ມີນັກສະແດງລາວ ແລະ ຫວຽດນາມເຖິງ ເຈົ້າ 1500 ຄົນ, ໄປຕິດຕາມນຳກັນໄດ້. ການສະແດງດັ່ງກ່າວໄດ້ຈັດຂຶ້ນໃນຄ່ຳຄືນຂອງວັນທີ 9 ມັງກອນ 2026 ທີ່ສະໜາມກິລາຫຼັກ 16 ເມືອງໄຊທານີ ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມ ໂດຍມີທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ຄະນະບໍລິຫານງານສູນກາງພັກປະຊາຊົນປະຕິວັດລາວ, ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ. ນອກນີ້ຍັງມີການນຳພັກລັດຂັ້ນສູງຈາກສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ສາທາລະນະລັດສັງຄົມນິຍົມຫວຽດນາມ ພ້ອມດ້ວຍມວນຊົນຂອງທັງສອງຊາດ ລາວ-ຫວຽດນາມ ເຂົ້າຮ່ວມຮັບຊົມການສະແດງໃນຄັ້ງນີ້ຢ່າງຟົດຟື້ນ. ທ່ານນາງ ສວນສະຫວັນ ວິຍະເກດ ລັດຖະມົນຕີກະຊວງວັດທະນະທຳ ແລະ ການທ່ອງທ່ຽວ ໄດ້ໃຫ້ກຽດກ່າວເປີດງານຢ່າງເປັນທາງການ, ໂດຍມີເນື້ອໃນບາງຕອນທີ່ສຳຄັນກ່າວວ່າ, ງານຄັ້ງນີ້ນອກຈາກເປັນການສະແດງເພື່ອຄຳນັບຊົມເຊີຍຜົນສຳເລັດກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ແລະ ລະນຶກເຖິງວັນເກີດຄົບຮອບ 105 ປີຂອງປະທານໄກສອນ ພົມວິຫານ. ເຊິ່ງການສະແດງບໍ່ພຽງແຕ່ເປັນການສະແດງສິລະປະບັນເທີງທົ່ວໄປ, ແຕ່ມັນຄືບົດເພງປະຫວັດສາດ, ເປັນການຢັ້ງຢືນວ່າ ຈາກຄຸ້ມຄອງສູ້ຮົບດຽວກັນໃນສະໄໝຕໍ່ສູ້ກູ້ຊາດ ມາສູ່ຍຸກສະໄໝໃໝ່ແຫ່ງການສ້າງສາພັດທະນາ. ສອງຊາດພວກເຮົາຍັງຄົງຈັບມືກັນກ້າວໄປຂ້າງໜ້າຢ່າງໝັ້ນຄົງ ດ້ວຍຄວາມເຊື່ອມຈອດທາງຍຸດທະສາດ ທັງທາງດ້ານເສດຖະກິດ, ຄົມມະນາຄົມ ແລະ ວັດທະນະທຳ ເພື່ອນຳເອົາຄວາມຜາສຸກມາສູ່ປະຊາຊົນທັງສອງປະເທດ. ງານສິລະປະແບບພິເສດລາວ-ຫວຽດນາມ ພາຍໃຕ້ການຫ້າງຫາກະກຽມ ແລະ ສ້າງເວທີທີ່ຍິ່ງໃຫຍ່ຕະການຕາ, ແສງ, ສີ, ສຽງ ທີ່ອະລັງການ ໄດ້ປະສົບຜົນສຳເລັດຢ່າງຈົບງາມ, ສະທ້ອນໃຫ້ເຫັນເຖິງສາຍພົວພັນຮ່ວມມືວັດທະນະທຳລະຫວ່າງສອງປະເທດ ໄດ້ບັນທຶກໄວ້ໃນໜ້າປະຫວັດສາດຂອງປີ 2026. ໃນການສະແດງຄັ້ງນີ້ແມ່ນມີນັກສະແດງຈາກທັງສອງປະເທດ ລາວ ແລະ ຫວຽດນາມ ຫຼາຍເຖິງ 1500 ຄົນ, ປະກອບມີ 20 ລາຍການສະແດງ, ເຊິ່ງທຸກໆການສະແດງ ບໍ່ວ່າຈະເປັນບົດເພງປະກອບບົດຟ້ອນທີ່ສະແດງເຖິງປະຫວັດສາດສາຍພົວພັນອັນຍິ່ງໃຫຍ່, ຄວາມຮັກແພງ, ຄວາມສາມັກຄີອັນສະໜິດແໜ້ນທີ່ບໍ່ມີມື້ຈືດຈາງຫາຍຂອງທັງສອງຊາດ ລາວ-ຫວຽດນາມ. ການສະແດງໄຟ, ແສງ, ສີ, ສຽງທີ່ອະລັງການ ປະກອບເປັນຮູບພາບທີ່ພັນລະນາເຖິງສະຖານທີ່ປະຫວັດສາດ, ພູມລຳເນົາ, ວິທີການດຳລົງຊີວິດຂອງປະຊາຊົນລາວບັນດາເຜົ່າໃນອະດີດສູ່ປັດຈຸບັນ, ລວມເຖິງສະຖານທີ່ທ່ອງທ່ຽວທີ່ເຕັມໄປດ້ວຍຄວາມອຸດົມຮັ່ງມີ ແລະ ຄວາມງົດງາມຂອງທຳມະຊາດ ແລະ ອື່ນໆ. ການສະແດງຄັ້ງນີ້ບໍ່ພຽງແຕ່ເປັນການສະເຫຼີມສະຫຼອງຜົນສຳເລັດທາງດ້ານການເມືອງເທົ່ານັ້ນ, ແຕ່ຍັງເປັນການເສີມສ້າງສາຍພົວພັນການແລກປ່ຽນທາງດ້ານວັດທະນະທຳ ແລະ ສິລະປະ ເພື່ອໃຫ້ປະຊາຊົນທັງສອງຊາດ, ໂດຍສະເພາະຄົນລຸ້ນໃໝ່ ໄດ້ເຂົ້າໃຈກັນຫຼາຍຂຶ້ນ ແລະ ສືບສານສາຍພົວພັນມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ, ການຮ່ວມມືຮອບດ້ານ ແລະ ຫຸ້ນສ່ວນຍຸດທະສາດລາວ-ຫວຽດນາມໝັ້ນຄົງຂະໜົງແກ່ນ ແລະ ສົດໃສ ດັ່ງດອກບົວທອງ ແລະ ດອກຈຳປາຕະຫຼອດການລະນານ. ທ່ານຜູ້ຊົມ, ໃນຕອນເຊົ້າຂອງວັນທີ 12 ມັງກອນ 2026 ທີ່ຫໍປະຊຸມແຫ່ງຊາດ, ລັດຖະບານໄດ້ໄຂກອງປະຊຸມເປີດກວ້າງຄັ້ງທີ 2 ປະຈຳປີ 2026. ກອງປະຊຸມພາຍໃຕ້ການເປັນປະທານຂອງທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ, ມີບັນດາທ່ານຮອງນາຍົກລັດຖະມົນຕີ, ສະມາຊິກລັດຖະບານ, ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາທ່ານປະທານ, ຮອງປະທານຄະນະກຳມະການປົກຄອງບັນດາແຂວງ, ຜູ້ຕາງໜ້າອົງການຈັດຕັ້ງພັກລັດທຽບເທົ່າກະຊວງ, ສູນກາງແນວລາວສ້າງຊາດ, ສະພາແຫ່ງຊາດ, ອົງການຕຸລາການ, ສະຫະພັນນັກຮົບເກົ່າ, ບັນດາອົງການຈັດຕັ້ງມະຫາຊົນຂັ້ນສູນກາງ, ອົງການກວດກາແຫ່ງລັດ ແລະ ອົງການກວດສອບແຫ່ງລັດ. ກອງປະຊຸມລັດຖະບານເປີດກວ້າງຄັ້ງນີ້ ໄດ້ພ້ອມກັນຄົ້ນຄວ້າປຶກສາຫາລື ແລະ ປະກອບຄຳເຫັນດ້ວຍຄວາມເອົາໃຈໃສ່ ແລະ ຄວາມຮັບຜິດຊອບສູງ ຕໍ່ຫົວຂໍ້ສຳຄັນເຊັ່ນ ບົດລາຍງານການສະຫຼຸບຕີລາຄາການຈັດຕັ້ງປະຕິບັດວຽກງານໃນຕະຫຼອດໄລຍະໜຶ່ງສະໄໝຜ່ານມາ ແລະ ວຽກຈຸດສຸມພົ້ນເດັ່ນປີ 2025 ແລະ ສະເໜີແຜນວຽກຈຸດສຸມປີ 2026 ແລະ ຄາດຄະເນແຜນ 5 ປີຕໍ່ໜ້າຂອງລັດຖະບານ, ລາຍງານຄວາມຄືບໜ້າການຈັດຕັ້ງຜັນຂະຫຍາຍມະຕິວ່າດ້ວຍສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ສະບັບເລກທີ 04/ກມສພ ລົງວັນທີ 11 ເມສາ 2024 ແລະ ຜ່ານຮ່າງມະຕິວ່າດ້ວຍການແບ່ງປັນຄວາມຮັບຜິດຊອບໃນການຈັດຕັ້ງປະຕິບັດວ່າດ້ວຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ສະບັບປັບປຸງຄື ຮ່າງດຳລັດວ່າດ້ວຍການກຳນົດໜ້າວຽກ ແລະ ແບ່ງປັນຄວາມຮັບຜິດຊອບໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມແຫ່ງຊາດ, ແຜນງົບປະມານແຫ່ງລັດ ແລະ ແຜນເງິນຕາປະຈຳປີ 2026 ແລະ ແຜນການແກ້ໄຂຜົນການກວດກາກວດສອບ, ລາຍງານບັນດາໂຄງການທີ່ສຳຄັນຈຳນວນໜຶ່ງຄື ການອອກແບບ, ກໍ່ສ້າງ, ລະດົມທຶນ ແລະ ດຳເນີນກິດຈະການ ໂຄງການທາງລົດໄຟລາວ-ຫວຽດນາມຊ່ວງທີ 1 ແຕ່ຕົວເມືອງທ່າແຂກ ແຂວງຄຳມ່ວນ ຫາ ໝູ່ເກຍ ຊາຍແດນລາວ-ຫວຽດນາມ ໄລຍະທາງ 147 ກິໂລແມັດ ໃນຮູບແບບກໍ່ສ້າງ, ດຳເນີນງານ ແລະ ມອບໂອນ BOT ລວມທັງຜົນການເຈລະຈາສັນຍາສຳປະທານ CA ຂອງໂຄງການດັ່ງກ່າວ, ສະເໜີແຜນບຸລິມະສິດໃນການກໍ່ສ້າງ ແລະ ປັບປຸງເສັ້ນທາງໃນປີ 2026, ໂຄງການທາງດ່ວນ, ພ້ອມທັງສະເໜີກົນໄກ ແລະ ວິທີຈັດຕັ້ງປະຕິບັດຕົວຈິງ, ສະເໜີແຜນປະຕິບັດຕົວຈິງໃນການຫັນການເກັບລາຍຮັບເປັນທັນສະໄໝສຳລັບປີ 2026. ໃນໂອກາດນີ້ ທ່ານນາຍົກລັດຖະມົນຕີໄດ້ກ່າວວ່າ ກອງປະຊຸມໃນຄັ້ງນີ້ ເປັນກອງປະຊຸມລັດຖະບານເປີດກວ້າງຄັ້ງສຸດທ້າຍຂອງລັດຖະບານຊຸດທີ 9 ແລະ ກໍເປັນກອງປະຊຸມລັດຖະບານເປີດກວ້າງຄັ້ງທຳອິດ ທີ່ໄດ້ປະຊຸມຮ່ວມກັບບັນດາທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ແລະ ບັນດາແຂວງໃນຂອບເຂດທົ່ວປະເທດ. ທັງໄຂຂຶ້ນໃນທ່າມກາງບັນຍາກາດທີ່ຫາກໍສຳເລັດການສະເຫຼີມສະຫຼອງວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ, ການສະເຫຼີມສະຫຼອງວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ດຳເນີນກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ດ້ວຍຜົນສຳເລັດຢ່າງຈົບງາມ. ນອກນັ້ນ, ໄດ້ຍົກໃຫ້ເຫັນສະພາບການພົ້ນເດັ່ນທີ່ເກີດຂຶ້ນຢູ່ພາກພື້ນ ແລະ ສາກົນ ຍັງສືບຕໍ່ເຄັ່ງຮ້ອນ ແລະ ສັບສົນ, ໂດຍສະເພາະແມ່ນຄວາມຂັດແຍ່ງທາງດ້ານການທະຫານ, ເສດຖະກິດ, ການຄ້າ, ບັນຫາຊາຍແດນ ແລະ ອື່ນໆ, ເຊິ່ງບັນຫາເຫຼົ່ານີ້ຍັງຈະສືບຕໍ່ເປັນສິ່ງທ້າທາຍ ແລະ ອາດສ້າງຜົນກະທົບຕໍ່ຊີວິດ ແລະ ຊັບສິນຂອງປະຊາຊົນຢູ່ຫຼາຍປະເທດ, ທັງເຮັດໃຫ້ສະພາບເສດຖະກິດໂລກທີ່ມີຄວາມຫຍຸ້ງຍາກຢູ່ແລ້ວນັ້ນ ຍິ່ງຈະສືບຕໍ່ເພີ່ມຄວາມຜັນຜວນ ແລະ ມີຜົນກະທົບເປັນວົງກວ້າງຕື່ມ. ຈາກສະພາບດັ່ງກ່າວ, ປະເທດເຮົາກໍໄດ້ຮັບຜົນກະທົບຈຳນວນໜຶ່ງຕໍ່ການຈັດຕັ້ງປະຕິບັດວຽກງານຂອງລັດຖະບານ, ໂດຍສະເພາະປີ 2026 ເປັນປີເລີ່ມຕົ້ນປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີຄັ້ງທີ 10. ສະນັ້ນ, ຈະຕ້ອງໄດ້ສືບຕໍ່ສຸມໃສ່ຕິດຕາມຢ່າງໃກ້ຊິດໃນການແກ້ໄຂບັນຫາທີ່ເກີດຂຶ້ນ ເພື່ອບໍ່ໃຫ້ກະທົບຕໍ່ຊີວິດການເປັນຢູ່ຂອງປະຊາຊົນ, ພະນັກງານ, ລັດຖະກອນ ແລະ ການພັດທະນາເສດຖະກິດສັງຄົມຂອງປະເທດເຮົາ. ໃນໂອກາດກ່າວໄຂກອງປະຊຸມ, ທ່ານນາຍົກລັດຖະມົນຕີໄດ້ຮຽກຮ້ອງບັນດາທ່ານທີ່ເຂົ້າຮ່ວມກອງປະຊຸມ ຈົ່ງໄດ້ພ້ອມກັນເອົາໃຈໃສ່ຄົ້ນຄວ້າ ແລະ ປະກອບຄຳເຫັນຢ່າງເລິກເຊິ່ງຕໍ່ບັນຫາຫົວຂໍ້ທີ່ນຳມາພິຈາລະນາ ດ້ວຍການສະເໜີທັດສະນະຢ່າງກົງໄປກົງມາ, ກະທັດຮັດ, ມີຈຸດສຸມ ແລະ ມີທາງອອກທີ່ຈະແຈ້ງຊັດເຈນ, ເພື່ອເຮັດໃຫ້ກອງປະຊຸມຄັ້ງນີ້ໄດ້ຮັບຜົນສຳເລັດຕາມຈຸດປະສົງ ແລະ ຄາດໝາຍທີ່ກຳນົດໄວ້, ແນໃສ່ເຮັດໃຫ້ຜົນຂອງກອງປະຊຸມໄດ້ຮັບການຈັດຕັ້ງປະຕິບັດຢ່າງເປັນຮູບປະທຳ ແລະ ມີປະສິດທິຜົນສູງ. ກອງປະຊຸມຈະດຳເນີນເປັນເວລາ 2 ວັນຈຶ່ງຈະສຳເລັດ. ເປັນເວລາ 2 ວັນ ແລະ ຈະໄດ້ພ້ອມກັນພິຈາລະນາຜົນການກວດກາ ແລະ ກວດສອບ. ຫົວຂໍ້ດັ່ງກ່າວນີ້ເປັນຫົວຂໍ້ໜຶ່ງ. ມາຕໍ່ທີ່ກອງປະຊຸມວຽກງານໄອຍະການປະຊາຊົນທົ່ວປະເທດປະຈຳປີ 2025 ແລະ ກໍກອງປະຊຸມວຽກງານຕິດຕາມກວດກາດຳເນີນຄະດີແພ່ງ. ກອງປະຊຸມວຽກງານໄອຍະການປະຊາຊົນທົ່ວປະເທດປະຈຳປີ 2025 ໃນວັນທີ 12 ມັງກອນ 2026 ໂດຍການເປັນປະທານຂອງທ່ານ ໄຊຊະນະ ໂຄດພູທອນ ຫົວໜ້າອົງການໄອຍະການປະຊາຊົນສູງສຸດ, ມີຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ຫົວໜ້າອົງການໄອຍະການທະຫານຂັ້ນສູງ, ຄະນະນຳຫ້ອງການ, ບັນດາກົມ, ສະຖາບັນຄົ້ນຄວ້າ ແລະ ຝຶກອົບຮົມໄອຍະການ, ອົງການໄອຍະການປະຊາຊົນສູງສຸດ, ອົງການໄອຍະການປະຊາຊົນພາກ, ແຂວງ, ນະຄອນຫຼວງວຽງຈັນ, ອົງການໄອຍະການປະຊາຊົນເຂດ ແລະ ຫ້ອງການໄອຍະການເຂດປະຈຳເມືອງ ພາຍໃນນະຄອນຫຼວງວຽງຈັນ ແລະ ອົງການໄອຍະການທະຫານເຂົ້າຮ່ວມ. ທ່ານ ບຸນທັນ ບຸນທະວີໄລ ຮອງເລຂາຄະນະບໍລິຫານງານພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ຜ່ານບົດສະຫຼຸບການເຄື່ອນໄຫວວຽກງານໄອຍະການປະຊາຊົນປະຈຳປີ 2025 ແລະ ທິດທາງແຜນການປະຈຳປີ 2026 ແລະ ທ່ານນາງ ພອນເພັດ ອຸ່ນແກ້ວ ຄະນະບໍລິຫານງານພັກ, ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ ໄດ້ຜ່ານບົດສະຫຼຸບວຽກງານຕິດຕາມກວດກາການດຳເນີນຄະດີແພ່ງຂອງອົງການໄອຍະການປະຊາຊົນ. ຈາກນັ້ນກອງປະຊຸມໄດ້ຮັບຟັງການປະກອບຄຳຄິດເຫັນ ແລະ ມີເນື້ອໃນຢ່າງເລິກເຊິ່ງ ເປັນຕົ້ນ ຜົນສຳເລັດດ້ານອ່ອນ, ຂໍ້ຄົງຄ້າງ ແລະ ຊອກໃຫ້ເຫັນບັນຫາຂໍ້ຄົງຄ້າງ, ສາເຫດຕົ້ນຕໍ ແລະ ວິທີການແກ້ໄຂຢ່າງມີລັກສະນະວິທະຍາສາດ ໃຫ້ຖືກຕ້ອງກັບຕົວຈິງ ແລະ ກົດໝາຍ. ຕົກມາຮອດປີ 2024 ກົດໝາຍວ່າດ້ວຍການດຳເນີນຄະດີແພ່ງກໍໄດ້ປັບປຸງໃໝ່ເນາະ. ສະນັ້ນ ພາລະບົດບາດໃນການຕິດຕາມກວດກາການດຳເນີນຄະດີແພ່ງຂອງອົງການໄອຍະການປະຊາຊົນນັ້ນເນາະ ໄດ້ເຮັດໜ້າທີ່ສະເພາະແຕ່ເວົ້າເລື່ອງທີ່ຕິດພັນກັບສິນຜົນປະໂຫຍດຂອງລັດ, ຂອງສັງຄົມ, ຂອງເດັກ ແລະ ບຸກຄົນທີ່ບໍ່ມີຄວາມສາມາດທາງດ້ານການປະພຶດ. ສະນັ້ນ ອົງການໄອຍະການປະຊາຊົນສູງສຸດ ຍ້ອນການຊີ້ນຳນຳພາຂອງຄະນະພັກຄະນະນຳ ຈຶ່ງໄດ້ເອົາໃຈໃສ່ ແລະ ຍົກສູງພາລະບົດບາດດັ່ງກ່າວ. ສະນັ້ນ ກອງປະຊຸມດັ່ງກ່າວນີ້ມີຄວາມໝາຍຄວາມສຳຄັນຫຼາຍເນາະ ເພື່ອຮັດແໜ້ນເລື່ອງການຈັດຕັ້ງປະຕິບັດໜ້າທີ່ວຽກງານຂອງໄອຍະການປະຊາຊົນໃນຂອບເຂດທົ່ວປະເທດເນາະ ໃຫ້ຍົກສູງພາລະບົດບາດໃນເຮັດໜ້າທີ່ດັ່ງກ່າວນີ້ເນາະ. ສຳລັບມະຕິກອງປະຊຸມໃຫຍ່ທິດທາງແຜນການປີ 2026 ນີ້ເນາະ ທາງກົມກວດກາຄ້າຍຄຸມຂັງດັດສ້າງກໍຈະໄດ້ເອົາໄປຜັນຂະຫຍາຍເຂົ້າໃນວຽກງານປະຈຳໃນປີ 2026 ຊຶ່ງຈະມີການແບ່ງວຽກແບ່ງງານ ເຮັດເປັນ ສ້າງເປັນແຜນການ ເຮັດເປັນກິດຈະກຳລະອຽດ ແລະ ແບ່ງອຳນາດໃຫ້ອົງການໄອຍະການປະຊາຊົນຂັ້ນທ້ອງຖິ່ນເປັນເຈົ້າການດ້ວຍຕົນເອງ ຫັນເຂົ້າສູ່ທັນສະໄໝເທື່ອລະກ້າວ. ພ້ອມກັນນີ້ກໍໃຫ້ອົງການໄອຍະການຂັ້ນລຸ່ມນັ້ນເປັນເສນາທິການໃຫ້ອົງການໄອຍະການປະຊາຊົນສູງສຸດຢ່າງແຂງແຮງ. ອັນນີ້ແມ່ນຄຳເຫັນ. ໃນຕອນທ້າຍຂອງກອງປະຊຸມ, ທ່ານປະທານກອງປະຊຸມໄດ້ໃຫ້ກຽດໂອ້ລົມ ແລະ ເນັ້ນໜັກໃຫ້ພະນັກງານໄອຍະການທຸກຂັ້ນເອົາໃຈໃສ່ໃນຫຼາຍປະເດັນສຳຄັນ ເພື່ອຍົກສູງບົດບາດຂອງອົງການໄອຍະການ ເປັນຕົ້ນແມ່ນ ຮີບຮ້ອນຜັນຂະຫຍາຍຜົນສຳເລັດຂອງກອງປະຊຸມໃຫ້ກາຍເປັນໂຄງການລະອຽດ, ເພີ່ມທະວີການສຶກສາອົບຮົມການເມືອງແນວຄິດໃຫ້ມີຄວາມຈົງຮັກພັກດີ, ສັດຊື່, ບໍລິສຸດ ແລະ ເດັດດ່ຽວ, ຕ້ານປາກົດການຫຍໍ້ທໍ້, ສຸມໃສ່ປັບປຸງກົງຈັກການຈັດຕັ້ງໃຫ້ເຂັ້ມແຂງ, ສ້າງ ແລະ ປັບປຸງກົດໝາຍວ່າດ້ວຍການດຳເນີນຄະດີອາຍາ ແລະ ກົດໝາຍວ່າດ້ວຍຫຼັກຖານ, ສ້າງກົນໄກໃຫ້ປະຊາຊົນເຂົ້າເຖິງການບໍລິການທາງກົດໝາຍໄດ້ສະດວກຂຶ້ນ ແລະ ປະສານງານກັບພາກສ່ວນທີ່ກ່ຽວຂ້ອງຢ່າງກົມກຽວ, ຈົ່ງພ້ອມກັນພັດທະນາວຽກງານໄອຍະການປະຊາຊົນໃຫ້ກ້າວໜ້າ ແລະ ທັນສະໄໝ. ທ່ານຜູ້ຊົມ, ໃນທ້າຍອາທິດທີ່ຜ່ານມາ, ເພື່ອເປັນຂີດໝາຍອັນສຳຄັນຍິ່ງຂອງຂະແໜງການເຕັກໂນໂລຊີ ແລະ ການສື່ສານ, ກໍຄືຂອງປວງຊົນລາວທັງຊາດທີ່ຮ່ວມກັນສະເຫຼີມສະຫຼອງວັນດິຈິຕອນແຫ່ງຊາດ ໃນທ່າມກາງບັນຍາກາດທີ່ທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນລາວ ພວມເບີກບານມ່ວນຊື່ນ ຊົມເຊີຍຜົນສຳເລັດອັນຍິ່ງໃຫຍ່ຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກຢ່າງເປັນຂະບວນການ, ຟົດຟື້ນ ແລະ ກວ້າງຂວາງທີ່ສຸດ. ທ່ານ ສັນຕິສຸກ ສິມມາລາວົງ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ມີຄຳເຫັນເນື່ອງໃນໂອກາດວັນດິຈິຕອນແຫ່ງຊາດວ່າ, ຕົວເລກ 10.01 ບໍ່ແມ່ນພຽງແຕ່ວັນທີໃນປະຕິທິນ, ແຕ່ແມ່ນສັນຍະລັກແຫ່ງລະຫັດຖານສອງ, ເຊິ່ງເປັນຮາກຖານການກຳເນີດຂອງໂລກດິຈິຕອນ. ດ້ວຍເຫດນັ້ນ, ລັດຖະບານຈຶ່ງກຳນົດໃຫ້ວັນດັ່ງກ່າວເປັນວັນດິຈິຕອນແຫ່ງຊາດ, ຕາມດຳລັດຂອງນາຍົກລັດຖະມົນຕີສະບັບເລກທີ 301/ນຍ ລົງວັນທີ 31 ຕຸລາ 2023. ການສະເຫຼີມສະຫຼອງໃນປີ 2026 ນີ້ ມີຄວາມພິເສດຢ່າງຍິ່ງ ເພາະຖືກຈັດຂຶ້ນພາຍໃຕ້ຄຳຂວັນ ພັດທະນາພື້ນຖານໂຄງລ່າງດິຈິຕອນ ແລະ ສ້າງແຮງງານດິຈິຕອນຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ໃຫ້ເຂັ້ມແຂງ ແລະ ຍືນຍົງ. ພວກເຮົາສະເຫຼີມສະຫຼອງວັນນີ້ດ້ວຍຄວາມພາກພູມໃຈ, ໂດຍສືບຕໍ່ມູນເຊື້ອອັນສະຫງ່າລາສີຈາກຜົນສຳເລັດຂອງການສະເຫຼີມສະຫຼອງສາມວັນປະຫວັດສາດທີ່ຫາກໍຜ່ານພົ້ນໄປໃນປີ 2025 ຄື ວັນສ້າງຕັ້ງພັກຄົບຮອບ 70 ປີ, ວັນສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວຄົບຮອບ 50 ປີ ແລະ ວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ. ບົນພື້ນຖານແຫ່ງໄຊຊະນະດັ່ງກ່າວ, ປີ 2026 ຍັງຖືເປັນປີລິເລີ່ມຂອງແຜນພັດທະນາ 5 ປີຄັ້ງທີ 9, ປີ 2026 ຍັງຖືເປັນປີລິເລີ່ມຂອງແຜນພັດທະນາ 5 ປີຄັ້ງທີ 4 2026 ຫາ 2030 ຂອງຂະແໜງການເຕັກໂນໂລຊີ ແລະ ການສື່ສານ. ນີ້ຄືຈຸດເລີ່ມຕົ້ນຂອງຍຸກສະໄໝໃໝ່ ທີ່ຈະນຳພາປະເທດເຮົາກ້າວໄປສູ່ລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນຢ່າງເຕັມຮູບແບບ, ໂດຍການຫັນເອົານະວັດຕະກຳ ແລະ ເຕັກໂນໂລຊີອັດສະລິຍະມາເປັນກຳລັງການຜະລິດໃໝ່ ເພື່ອຍົກສູງບົດບາດຂອງຊາດລາວໃນເວທີພາກພື້ນ ແລະ ສາກົນ ໃຫ້ນັບມື້ນັບພົ້ນເດັ່ນຂຶ້ນ. ສຳລັບ ສປປ ລາວ, ການຫັນເປັນດິຈິຕອນຈຶ່ງບໍ່ແມ່ນພຽງແຕ່ທາງເລືອກ, ແຕ່ແມ່ນພາລະກິດປະຕິວັດອັນຈຳເປັນ, ຮີບດ່ວນ ແລະ ຍາວນານ ທີ່ຕ້ອງດຳເນີນຢ່າງເປັນເຈົ້າການ ເພື່ອຍົກລະດັບປະສິດທິພາບການຜະລິດ ແລະ ການບໍລິການໃຫ້ມີຄຸນນະພາບໃໝ່. ການຫັນເປັນດິຈິຕອນໃນທຸກຂົງເຂດເສດຖະກິດສັງຄົມ ຕາມແນວທາງປ່ຽນແປງໃໝ່ຢ່າງມີຫຼັກການຂອງພັກເຮົາ ແມ່ນການສ້າງບາດກ້າວບຸກທະລຸເພື່ອຫັນເປັນອຸດສາຫະກຳ ແລະ ທັນສະໄໝຢ່າງແທ້ຈິງ, ເພື່ອຮັບປະກັນໃຫ້ປະເທດຊາດສາມາດຮອງຮັບຜົນສຳເລັດຂອງການຄົ້ນຄວ້າ ແລະ ພັດທະນາດ້ານວິທະຍາສາດ, ເຕັກໂນໂລຊີ ແລະ ນຳໃຊ້ນະວັດຕະກຳໃໝ່ເຂົ້າໃນການສ້າງສາພັດທະນາຕາມທິດສີຂຽວ ແລະ ຍືນຍົງ, ນຳພາ ສປປ ລາວ ກ້າວຂຶ້ນຢ່າງໜັກແໜ້ນໃນຍຸກສະໄໝໃໝ່. ປັດຈຸບັນໂລກພວມກ້າວເຂົ້າສູ່ຍຸກດິຈິຕອນອັດສະລິຍະ ທີ່ບໍ່ແມ່ນພຽງການເຊື່ອມຕໍ່ຂໍ້ມູນເທົ່ານັ້ນ, ແຕ່ແມ່ນການປະສົມປະສານລະຫວ່າງປັນຍາປະດິດ AI, ລະບົບອັດຕະໂນມັດ ແລະ ເຕັກໂນໂລຊີສີຂຽວໃນຍຸກປັດຈຸບັນ. ເຕັກໂນໂລຊີດິຈິຕອນໄດ້ກາຍເປັນກຳລັງການຜະລິດໃໝ່ທີ່ຕັດສິນຄວາມສາມາດໃນການແຂ່ງຂັນ, ຄຸນນະພາບຂອງການພັດທະນາ ແລະ ອິດທິພົນຂອງບັນດາປະຊາຊາດ. ສຳລັບສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ການຫັນເປັນດິຈິຕອນຈຶ່ງບໍ່ແມ່ນພຽງແຕ່ທາງເລືອກ, ແຕ່ແມ່ນພາລະກິດປະຕິວັດອັນຈຳເປັນ, ຮີບດ່ວນ ແລະ ຍາວນານ ທີ່ຕ້ອງດຳເນີນຢ່າງເປັນເຈົ້າການ ເພື່ອຍົກລະດັບປະສິດທິພາບການຜະລິດ ແລະ ການບໍລິການໃຫ້ຄຸນນະພາບໃໝ່. ການຫັນເປັນດິຈິຕອນໃນທຸກຂົງເຂດເສດຖະກິດສັງຄົມ ຕາມແນວທາງປ່ຽນແປງໃໝ່ຮອບດ້ານ ມີຫຼັກການຂອງພັກ ແມ່ນການສ້າງບາດກ້າວບຸກທະລຸ ເພື່ອຫັນເປັນອຸດສາຫະກຳ ແລະ ທັນສະໄໝຢ່າງແທ້ຈິງ, ເພື່ອຮັບປະກັນໃຫ້ປະເທດຊາດສາມາດຮອງຮັບຜົນສຳເລັດຂອງການຄົ້ນຄວ້າ ແລະ ພັດທະນາດ້ານວິທະຍາສາດ, ເຕັກໂນໂລຊີ ແລະ ການນຳໃຊ້ນະວັດຕະກຳໃໝ່ເຂົ້າໃນການສ້າງສາພັດທະນາຕາມທິດສີຂຽວ ແລະ ຍືນຍົງ, ນຳພາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກ້າວຂຶ້ນຢ່າງໜັກແໜ້ນໃນຍຸກສະໄໝໃໝ່. ພວກເຮົາຈະສຸມໃສ່ການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ດ້ວຍການນຳໃຊ້ເຕັກໂນໂລຊີ ແລະ ນະວັດຕະກຳທີ່ທັນສະໄໝ, ໂດຍສະເພາະແມ່ນປັນຍາປະດິດ ເຂົ້າໃນການປະຕິບັດວຽກງານໃນທຸກຂົງເຂດ ເພື່ອຍົກສູງສະມັດຕະພາບ ແລະ ຄຸນນະພາບການບໍລິຫານລັດ ແລະ ການບໍລິການຮັບໃຊ້ປະຊາຊົນ. ແນໃສ່ບັນລຸຄາດໝາຍສ້າງໂຄງລ່າງພື້ນຖານດິຈິຕອນໃຫ້ໜັກແໜ້ນ ແລະ ສ້າງແຮງງານດິຈິຕອນທີ່ມີທັກສະສູງ ເພື່ອຂັບເຄື່ອນການຫັນເປັນລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນຢ່າງເປັນຮູບປະທຳແທ້. ຜ່ານມາ, ພາຍໃຕ້ການນຳພາຊີ້ນຳຂອງພັກ ແລະ ລັດຖະບານ, ຂະແໜງການເຕັກໂນໂລຊີ ແລະ ການສື່ສານ ສາມາດຍາດໄດ້ຜົນງານອັນພົ້ນເດັ່ນ, ເຊິ່ງເປັນຮາກຖານອັນແໜ້ນແກ່ນໃຫ້ແກ່ການພັດທະນາປະເທດຊາດ. ໃນນັ້ນ, ດ້ານພື້ນຖານໂຄງລ່າງ, ພວກເຮົາໄດ້ຂະຫຍາຍຕາໜ່າງສາຍກາບໃຍແສງໄດ້ຫຼາຍກວ່າ 36,000 ກິໂລແມັດ, ສັນຍານ 4G ຄວບຄຸມ 76 ສ່ວນຮ້ອຍຂອງຈຳນວນບ້ານທົ່ວປະເທດ ແລະ 5G ໄດ້ເປີດໃຫ້ບໍລິການແລ້ວໃນ 59 ເມືອງສຳຄັນ, ສົ່ງຜົນໃຫ້ອັດຕາການນຳໃຊ້ອິນເຕີເນັດເພີ່ມຂຶ້ນເປັນ 63 ສ່ວນຮ້ອຍຂອງປະຊາກອນ. ດ້ານການຫັນເປັນລັດຖະບານດິຈິຕອນ, ໄດ້ສຳເລັດການເຊື່ອມໂຍງເຄືອຂ່າຍອິນເຕີເນັດພາກລັດຄວບຄຸມທຸກກະຊວງ ແລະ ແຂວງ, ພ້ອມທັງຜັນຂະຫຍາຍລະບົບຫ້ອງການທັນສະໄໝ E-Office ຢ່າງກວ້າງຂວາງ, ອັນພົ້ນເດັ່ນແມ່ນການສ້າງຕັ້ງຄະນະຫັນເປັນດິຈິຕອນລະດັບຊາດ, ໂດຍມີທ່ານນາຍົກລັດຖະມົນຕີເປັນປະທານ, ເຊິ່ງໄດ້ກາຍເປັນກົນໄກນຳພາ, ຊີ້ນຳທີ່ເຂັ້ມແຂງ ແລະ ເປັນເອກະພາບຕັ້ງແຕ່ສູນກາງລົງຮອດທ້ອງຖິ່ນ. ດ້ານການສົ່ງເສີມທຸລະກິດ, ພວກເຮົາໄດ້ສ້າງສະພາບແວດລ້ອມທີ່ເອື້ອອຳນວຍໃຫ້ແກ່ການຫັນເປັນດິຈິຕອນ, ໂດຍການສ້າງ ແລະ ປັບປຸງນິຕິກຳ, ແຜນຍຸດທະສາດດ້ານຕ່າງໆ ເຊັ່ນ ດ້ານການບໍລິຫານດິຈິຕອນ, ຄວາມປອດໄພທາງດ້ານໄຊເບີ, ການສົ່ງເສີມທຸລະກິດສະຕາດອັບ, ພ້ອມຮ່າງແຜນຍຸດທະສາດປັນຍາປະດິດ AI ແລະ ອື່ນໆ, ພ້ອມທັງໄດ້ສ້າງຕັ້ງອຸທິຍານດິຈິຕອນ ເພື່ອເປັນສູນການບົ່ມເພາະທຸລະກິດສະຕາດອັບ, ດຶງດູດການລົງທຶນ ແລະ ສ້າງບຸກຄະລາກອນທີ່ມີທັກສະສູງ, ໂດຍເນັ້ນໃສ່ນະວັດຕະກຳທີ່ເປັນມິດກັບສິ່ງແວດລ້ອມ. ສຳລັບປີ 2026 ການນຳກະຊວງເຕັກໂນໂລຊີ ແລະ ການສື່ສານ ຈະສຸມທຸກສະຕິປັນຍາ ແລະ ກຳລັງແຮງເຂົ້າໃນການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ຂອງລັດຖະບານ ໃຫ້ປາກົດຜົນເປັນຈິງ, ຈະສຸມໃສ່ການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃນໄລຍະໃໝ່ ດ້ວຍການນຳໃຊ້ເຕັກໂນໂລຊີ ແລະ ນະວັດຕະກຳທັນສະໄໝ, ໂດຍສະເພາະປັນຍາປະດິດ AI ເຂົ້າໃນທຸກຂົງເຂດວຽກງານ, ເພື່ອຍົກສູງສະມັດຕະພາບ ແລະ ຄຸນນະພາບການບໍລິຫານລັດ ແລະ ການບໍລິການຮັບໃຊ້ປະຊາຊົນ, ແນໃສ່ບັນລຸຄາດໝາຍສ້າງພື້ນຖານໂຄງລ່າງດິຈິຕອນໃຫ້ໜັກແໜ້ນ ແລະ ສ້າງແຮງງານດິຈິຕອນທີ່ມີທັກສະສູງ, ເພື່ອຂັບເຄື່ອນການຫັນເປັນລັດຖະບານດິຈິຕອນ, ເສດຖະກິດດິຈິຕອນ ແລະ ສັງຄົມດິຈິຕອນຢ່າງເປັນຮູບປະທຳ. ສູນວັດທະນະທຳຈີນປະຈຳລາວຈັດກິດຈະກຳພາຍໃຕ້ຫົວຂໍ້ ສະບາຍດີປະເທດຈີນ ເພື່ອງານໂຄສະນາການທ່ອງທ່ຽວລະດູໜາວ. ເຂົ້າຮ່ວມກິດຈະກຳຄັ້ງນີ້ມີທ່ານ ວິລະວົງ ເລຂາເອກ ພະແນກການເມືອງສະຖານທູດສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ, ທ່ານ ສະເຫຼີມ ຄຳແພງວົງ ຮອງປະທານສະມາຄົມທຸລະກິດທ່ອງທ່ຽວລາວ, ທ່ານ ຈູ ຢີປິນ ອຳນວຍການສຳນັກງານຂາຍສາຍການບິນ China Southern Airlines ປະຈຳນະຄອນຫຼວງວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ. ທ່ານນາງ ໂຈ ຊຸນລີ ຕາງໜ້າສູນວັດທະນະທຳຈີນປະຈຳລາວ ໃຫ້ຮູ້ວ່າ ສູນວັດທະນະທຳຈີນປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຈັດງານໂຄສະນາການທ່ອງທ່ຽວຂຶ້ນໃນຄັ້ງນີ້ ເພື່ອເປັນທາງເລືອກໃຫ້ແກ່ນັກທ່ອງທ່ຽວທີ່ມີຈຸດປະສົງຢາກໄປທ່ອງທ່ຽວທີ່ປະເທດຈີນ, ໂດຍສະເພາະໂລກແຫ່ງນ້ຳແຂງ ແລະ ຫິມະໃນລະດູໜາວຂອງປະເທດຈີນ, ຮ່ວມສຳຜັດກັບຄວາມງາມຂອງຫິມະທີ່ໃຫ້ຄວາມເພີດເພີນ, ໃຫ້ຄວາມສຸກ ແລະ ສ້າງຄວາມຊົງຈຳອັນແສນງົດງາມຮ່ວມກັນ. ໃນຊຸມປີຜ່ານມາ, ອຸດສາຫະກຳການທ່ອງທ່ຽວນ້ຳແຂງ ແລະ ຫິມະຂອງປະເທດຈີນໄດ້ເຕີບໂຕຢ່າງວ່ອງໄວ. ພື້ນທີ່ຕ່າງໆທົ່ວປະເທດຈີນໄດ້ພັດທະນາແຫຼ່ງທ່ອງທ່ຽວນ້ຳແຂງ ແລະ ຫິມະທີ່ມີເອກະລັກສະເພາະຂອງໃຜລາວ. ພູສານປາຍ ແລະ ຮາບິນ ໃນພາກຕາເວັນອອກສຽງເໜືອຂອງຈີນ, ດ້ວຍທິວທັດຫິມະອັນງົດງາມຕະການຕາ ແລະ ສິ່ງອຳນວຍຄວາມສະດວກທີ່ຫຼາກຫຼາຍໃຫ້ກັບການຫຼິ້ນສະກີ, ໄດ້ກາຍເປັນສະຖານທີ່ທີ່ໄດ້ຮັບຄວາມນິຍົມຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດ. ອາເລີໄທ ຂອງແຂວງຊິນຈຽງ ເປັນທີ່ຮູ້ຈັກກັນໃນນາມແຫຼ່ງກຳເນີດການຫຼິ້ນສະກີ. ຢູ່ທີ່ນີ້ສາມາດສຳຜັດກັບຄວາມມ່ວນຊື່ນຂອງນ້ຳແຂງ ແລະ ຫິມະແບບດັ້ງເດີມ ແລະ ບໍລິສຸດທີ່ສຸດ. ພູເຂົາຫິມະມັງກອນຢົກ ທີ່ແຂວງຢູນນານ ໄດ້ເປີດໂອກາດໃຫ້ກັບນັກທ່ອງທ່ຽວຈາກພາກໃຕ້ໄດ້ເພີດເພີນກັບຄວາມເຢັນສົດຊື່ນຂອງນ້ຳແຂງ ແລະ ຫິມະ ທ່າມກາງແສງແດດທີ່ອົບອຸ່ນ. ຊັບພະຍາກອນການທ່ອງທ່ຽວນ້ຳແຂງ ແລະ ຫິມະໃນລະດູໜາວທີ່ອຸດົມສົມບູນ ແລະ ຫຼາກຫຼາຍເຫຼົ່ານີ້ ປຽບດັ່ງຮູບມ້ວນອັນງົດງາມຕະການຕາ ທີ່ລໍຖ້າທຸກທ່ານໄດ້ໄປສຳຜັດດ້ວຍຕົນເອງ. ໃນປະເທດຈີນ, ການທ່ອງທ່ຽວນ້ຳແຂງ ແລະ ຫິມະໃນລະດູໜາວນັ້ນ ບໍ່ໄດ້ເປັນພຽງແຕ່ການຊົມວິວ ຫຼື ຫຼິ້ນຫິມະເທົ່ານັ້ນ, ແຕ່ມັນຍັງໄດ້ສະແດງໃຫ້ເຫັນເຖິງວິຖີຊີວິດອີກຮູບແບບໜຶ່ງ. ພວກເຮົາສາມາດຫຼິ້ນສະກີທ່າມກາງພູເຂົາສູງ, ສຳຜັດກັບຄວາມໄວ ແລະ ຄວາມຕື່ນເຕັ້ນຜ່ານສາຍລົມ, ສາມາດຫຼິ້ນຕາມແຄມແມ່ນ້ຳ, ຊົມກິ່ງໄມ້ທີ່ປະດັບດ້ວຍນ້ຳຄ້າງ, ສຳຜັດກັບຄວາມມະຫັດສະຈັນຂອງທຳມະຊາດ, ສາມາດເຂົ້າຮ່ວມເທດສະການນ້ຳແຂງ ແລະ ຫິມະໄດ້ຢ່າງຄຶກຄື້ນມ່ວນຊື່ນ, ສຳຜັດມົນສະເໜ່ຂອງວັດທະນະທຳພື້ນບ້ານອັນຫຼາກຫຼາຍອີກດ້ວຍ. ທ່ານຜູ້ຊົມ, ການຊ່ວຍເຫຼືອປັບປຸງ ແລະ ກໍ່ສ້າງໂຮງຮຽນປະຖົມສົມບູນດົງໝາກຄາຍ ເມືອງໄຊທານີ ນະຄອນຫຼວງວຽງຈັນ ຖືວ່າເປັນໂຄງການທີ່ມີຄວາມໝາຍຄວາມສຳຄັນຢ່າງຍິ່ງ ແລະ ກໍມີຜົນປະໂຫຍດໂດຍກົງຕໍ່ກັບວຽກງານການສຶກສາ ກໍຄືໂຮງຮຽນແຫ່ງນີ້. ເຊິ່ງໂຄງການນີ້ໄດ້ຮັບການຊ່ວຍເຫຼືອຈາກໂຄງການມະຫາວິທະຍາໄລກຸນຊັນ ສາທາລະນະລັດເກົາຫຼີ. ນີ້ເປັນຄັ້ງທີສາມທີ່ໂຄງການມະຫາວິທະຍາໄລຄຸນຊັນ ສາທາລະນະລັດເກົາຫຼີ ໄດ້ໃຫ້ການຊ່ວຍເຫຼືອພື້ນຖານໂຄງລ່າງຂອງວຽກງານການສຶກສາ, ເຊິ່ງໃນສົກປີ 2025-2026 ທາງໂຄງການແມ່ນໄດ້ຊ່ວຍປຸກຫ້ອງນ້ຳໃນມູນຄ່າເກືອບ 60 ລ້ານກີບ. ການມີສ່ວນຮ່ວມໃນການຊ່ວຍເຫຼືອພື້ນຖານໂຄງລ່າງ, ໂດຍສະເພາະກໍແມ່ນການປຸກສ້າງຫ້ອງນ້ຳໃຫ້ກັບໂຮງຮຽນ, ແມ່ນກິດຈະກຳອາສາສະໝັກເພື່ອການສຶກສາ ແລະ ໄດ້ເລືອກເອົາໂຮງຮຽນທີ່ຕ້ອງການການປັບປຸງສະພາບແວດລ້ອມ ແລະ ຄວາມຊ່ວຍເຫຼືອທີ່ແທ້ຈິງ, ຈຶ່ງໄດ້ໃຫ້ການຊ່ວຍເຫຼືອໂຮງຮຽນແຫ່ງນີ້. 예, 동막하이 초등학교의 교육 환경을 개선하는 것에도 저희는 관심이 있습니다. 그래서 예산을 절감을 해서 이 학교에 부족한 시설이 무엇인가를 파악을 했고, 그 중에 하나가 화장실이라는 것을 저희들이 알게 되었습니다. 그래서 예산이 부족하지만 저희들이 아껴서 화장실을 새로 개축하는 것이 좋겠다. 그래서 화장실 건설 비용을 저희들이 지원하게 되었습니다. 예, 저희들이 해외 봉사를 할 때 교육의 효과가 가장 큰 학교를 선택을 합니다. 그래서 동막하이의 여러 초등학교 중에서도 교육 환경이 안 좋고 저희들의 교육 봉사가 필요한 학교를 저희들이 찾아봤습니다. 그래서 동막하이 초등학교가 저희들의 도움이 가장 필요한 학교라는 것을 저희들이 알게 되었고 추천을 받았고 그래서 동막하이 초등학교를 선택하게 되었습니다. ນີ້ຂ້າພະເຈົ້າກໍຮູ້ສຶກພາກພູມໃຈທີ່ສຸດ ໂຮງຮຽນຂອງພວກເຮົາໄດ້ຮັບຫ້ອງນ້ຳຫຼັງໃໝ່ ເພາະວ່າຜ່ານໆມາຫັ້ນ ໂຮງຮຽນຂອງພວກເຮົາກໍແມ່ນມີຄວາມລຳບາກເນາະ ຫ້ອງນ້ຳບໍ່ພຽງພໍກັບຈຳນວນນັກຮຽນເນາະ ຫ້ອງນ້ຳກໍເປ່ເພ ແລ້ວກໍຖືວ່າມື້ນີ້ແມ່ນພວກເຮົາໄດ້ຮັບຫ້ອງນ້ຳຫຼັງໃໝ່ ໃຫ້ພວກນ້ອງໄດ້ສາມາດຊົມໃຊ້ເນາະ ແລ້ວກໍພວກເຮົາຂໍໃຫ້ຄຳໝັ້ນສັນຍາວ່າ ພວກເຮົາຈະປົກປັກຮັກສາ ແລະກໍນຳໃຊ້ໃຫ້ເກີດປະໂຫຍດສູງສຸດເນາະ ຈະຮັກສາອະນາໄມ ແນະນຳລູກຫຼານຫັ້ນແຫຼະເນາະ ໃຫ້ໃນການປົກປັກຮັກສາ ບໍ່ໃຫ້ມ້າງເພ ບໍ່ໃຫ້ທຳລາຍ ໃຫ້ສາມາດນຳມາໃຊ້ໄດ້ໃນໄລຍະຍາວຕໍ່ໆໄປ ແລ້ວກໍຂອບໃຈທາງໂຄງການເພິ່ນເນາະ ຫຼືວ່າໂຮງຮຽນຈາກທາງວິທະຍາໄລຄຸນຊັນ ທີ່ໄດ້ໃຫ້ການຊ່ວຍເຫຼືອພວກເຮົາຫັ້ນມາຕະຫຼອດ ແລ້ວກໍຫວັງຢ່າງຍິ່ງວ່າໃນອະນາຄົດເນາະ ທ່ານຈະໃຫ້ການຊ່ວຍເຫຼືອພວກເຮົາແບບນີ້ຕະຫຼອດໄປ. ການມີຫ້ອງນ້ຳທີ່ຖືກຫຼັກອະນາໄມ ແລະ ມີຄວາມສະອາດ ບໍ່ພຽງແຕ່ຊ່ວຍສ້າງສິ່ງແວດລ້ອມທີ່ດີໃນໂຮງຮຽນ, ແຕ່ຍັງຊ່ວຍສົ່ງເສີມສຸຂະພາບ, ສຸຂະອະນາໄມຂອງນັກຮຽນ, ຄູ, ອາຈານ ແລະ ບຸກຄະລາກອນທາງການສຶກສາ, ທັງເປັນການຫຼຸດຜ່ອນຄວາມສ່ຽງຈາກພະຍາດຕ່າງໆ. ນອກຈາກນັ້ນ, ການຊ່ວຍເຫຼືອດັ່ງກ່າວຍັງເປັນການສະທ້ອນໃຫ້ເຫັນເຖິງຄວາມເອົາໃຈໃສ່ຕໍ່ກັບວຽກງານການສຶກສາ ແລະ ພັດທະນາເດັກນ້ອຍຢ່າງຮອບດ້ານ, ເຊິ່ງເປັນພື້ນຖານທີ່ສຳຄັນໃນການສ້າງຊັບພະຍາກອນມະນຸດໃຫ້ມີຄຸນນະພາບໃນອະນາຄົດ. ທ່ານຜູ້ຊົມ, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຈະນຳເອົາເນື້ອໃນຈິດໃຈມະຕິຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ນຳໄປຈັດຕັ້ງປະຕິບັດຜັນຂະຫຍາຍແຕ່ຫົວທີ ເພື່ອກະຕຸ້ນການພັດທະນາວຽກງານຂະແໜງການຄ້າໃນໄລຍະໃໝ່ໃຫ້ໄປຕາມແຜນນະໂຍບາຍທີ່ກຳນົດໄວ້. ທ່ານ ວັນທອງ ສິດທິກຸນ ຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດ ໄດ້ເປັນຕົວແທນໃຫ້ສະພາການຄ້າ ແລະ ອຸດສາຫະກຳແຫ່ງຊາດ ທີ່ໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວວ່າ ມີຄວາມພາກພູມໃຈ ແລະ ເປັນກຽດຢ່າງຍິ່ງ ທີ່ໄດ້ເຂົ້າຮ່ວມກອງປະຊຸມຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ເຊິ່ງເປັນກອງປະຊຸມຄັ້ງປະຫວັດສາດທີ່ສຳຄັນໃນຊີວິດການເມືອງຂອງພັກປະຊາຊົນປະຕິວັດລາວ, ກໍຄືຂອງທົ່ວພັກ ແລະ ທົ່ວປວງຊົນລາວທັງຊາດ, ໂດຍບັນດາເນື້ອໃນຈິດໃຈ ແລະ ມະຕິຂອງປະຊຸມໃຫຍ່ຄັ້ງນີ້ ຈະກາຍເປັນຈຸດປ່ຽນທີ່ສຳຄັນໃນການກຳນົດແນວທາງນະໂຍບາຍຂອງພັກໃນໄລຍະຍາວນັບແຕ່ນີ້ຮອດປີ 2055 ແລະ ໄລຍະ 5 ປີ ນັບແຕ່ນີ້ຮອດປີ 2030. ທັງໝົດນັ້ນຈະເປັນທວນໄຟເຍືອງທາງອັນໃສແຈ້ງໃຫ້ທົ່ວພັກ ແລະ ທົ່ວປວງຊົນລາວບັນດາເຜົ່າ ເພື່ອປະຕິບັດສອງໜ້າທີ່ຍຸດທະສາດຄື ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາໃຫ້ຈະເລີນຮັ່ງມີ ແລະ ເຂັ້ມແຂງ. ຕະຫຼອດໄລຍະທີ່ຜ່ານມານີ້ 5 ປີຜ່ານມານີ້ ທາງພາກທຸລະກິດຂອງພວກເຮົາກໍໄດ້ເອົາໃຈໃສ່ເປັນຢ່າງຍິ່ງໃນການຈັດຕັ້ງປະຕິບັດມະຕິຄັ້ງທີ 11 ຂອງສູນກາງພັກ, ໂດຍສະເພາະແມ່ນການພັດທະນາວິສາຫະກິດ, ການພັດທະນາຜູ້ປະກອບການ ກໍຄືຂົງເຂດທຸລະກິດຕ່າງໆໃນທົ່ວປະເທດນີ້ ໃຫ້ກາຍເປັນເຄື່ອງມືອັນແຫຼມຄົມໃຫ້ແກ່ພາກລັດ ໃນການດັດສົມທາງດ້ານເສດຖະກິດ, ໂດຍສະເພາະແມ່ນການເນັ້ນການຜະລິດພາຍໃນເພື່ອທົດແທນການນຳເຂົ້າ ດ້ານຕ່າງໆ ໂດຍສະເພາະແມ່ນທາງດ້ານອຸດສາຫະກຳປຸງແຕ່ງ ທາງດ້ານກະສິກຳປູກຝັງ ແລະ ລ້ຽງສັດ. ອັນດ້ານຕັ້ງໜ້າທີ່ເກີດຂຶ້ນໃນ 5 ປີທີ່ຜ່ານມານີ້ຂອງພາກທຸລະກິດນີ້ແມ່ນທາງດ້ານໂລຈິສຕິກ ແລະ ການຂົນສົ່ງ ກໍໄດ້ມີການພັດທະນາຂຶ້ນຢ່າງຕໍ່ເນື່ອງ ເຮັດໃຫ້ມີການອຳນວຍຄວາມສະດວກໃນການຈັດສົ່ງສິນຄ້າ ແລະ ບໍລິການຂົນສົ່ງສິນຄ້າຢູ່ພາຍໃນ ແລະ ຕ່າງປະເທດໄດ້ດີຂຶ້ນ ແລະ ນອກຈາກນັ້ນກໍແມ່ນທາງດ້ານພະລັງງານ ແລະ ແຮ່ທາດ ກໍໄດ້ມີການພັດທະນາໄປຕາມແນວທາງນະໂຍບາຍຂອງພັກ ແລະ ລັດຖະບານ ຊຶ່ງພິເສດແມ່ນວ່າພາກທຸລະກິດພວກເຮົາໄດ້ເອົາໃຈໃສ່ທາງດ້ານການພັດທະນາແຮ່ທາດນີ້ ແມ່ນວ່າເນັ້ນໃຫ້ມີການປຸງແຕ່ງຢູ່ພາຍໃນໃຫ້ຫຼາຍຂຶ້ນ ແລະ ທາງດ້ານພະລັງງານນີ້ກໍແມ່ນວ່າເນັ້ນໃສ່ການພະລັງງານສີຂຽວ ແລະ ກໍໃຫ້ມີການພະລັງງານລົມ ແລະ ພະລັງງານແສງຕາເວັນມີການພັດທະນາດີຂຶ້ນ. ພາຍຫຼັງສຳເລັດກອງປະຊຸມໃຫຍ່ຄັ້ງນີ້, ສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ຈະນຳເອົາເນື້ອໃນຈິດໃຈມະຕິກອງປະຊຸມໄປຈັດຕັ້ງຜັນຂະຫຍາຍ ໃຫ້ແທດເໝາະກັບສະພາບຈຸດພິເສດ ແລະ ໜ້າທີ່ການເມືອງຂອງຂະແໜງການຄ້າ, ການລົງທຶນ ຕາມແນວທາງນະໂຍບາຍຂອງພັກລັດໃນໄລຍະໃໝ່, ໂດຍສະເພາະແມ່ນຂົງເຂດວຽກງານຂອງຕົນເອງຮັບຜິດຊອບ ເພື່ອເຮັດໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງ, ເຮັດໃຫ້ການຄ້າມີຄວາມໝັ້ນຄົງ, ເຮັດໃຫ້ປະຊາຊົນດຳລົງຊີວິດ ແລະ ມີເງື່ອນໄຂທຳມາຫາກິນຢ່າງສະດວກສະບາຍ. ພາກທຸລະກິດພວກເຮົານີ້ຈະຕ້ອງໄດ້ສືບຕໍ່ປະຕິຮູບຕົນເອງ, ໂດຍສະເພາະລັດວິສາຫະກິດ ແມ່ນວ່າຕ້ອງເນັ້ນໜັກການປະຕິຮູບໃຫ້ມີຄວາມໂປ່ງໃສ, ກວດສອບໄດ້, ໃຫ້ເປັນກຳທຸລະກິດຄໍຫອຍ ທີ່ວ່າຈະຊ່ວຍພັດທະນາເປັນເຄື່ອງມືອັນແຫຼມຄົມໃຫ້ແກ່ເສດຖະກິດແຫ່ງຊາດ. ແລະ ບັດນີ້ຜູ້ປະກອບການທາງດ້ານເອກະຊົນກໍຈະຕ້ອງໄດ້ເອົາໃຈໃສ່ປິ່ນອ້ອມຊຶ່ງກັນແລະກັນ, ເປັນເສດຖະກິດຕ່ອງໂສ້ ສະໜັບສະໜູນຊ່ວຍເຫຼືອຊຶ່ງກັນແລະກັນ, ເນັ້ນໜັກກ່ຽວກັບການສ້າງເສດຖະກິດເປັນເອກະລາດ ແລະ ເປັນເຈົ້າຕົນເອງ, ຊຶ່ງວ່າໄດ້ເນັ້ນໜັກທີ່ສຸດ. ຊຶ່ງປັດຈຸບັນນີ້ ທາງພາກທຸລະກິດພວກເຮົາກໍຈະໄດ້ເອົາແນວທາງໂຕນີ້ໄປຈັດຕັ້ງຜັນຂະຫຍາຍ, ຊຶ່ງວ່າແນວທາງ ສອຈ ນີ້ກໍໄດ້ມີການຈັດຕັ້ງຜັນຂະຫຍາຍມາແຕ່ເບື້ອງຕົ້ນໄດ້ແລ້ວ, ບໍ່ແມ່ນວ່າອີງຕາມກອງປະຊຸມໂຕນີ້ ເປັນການຈະຕໍ່ຍອດເສດຖະກິດ ສອຈ ຊຶ່ງວ່າເຮັດແນວໃດ ທາງວິສາຫະກິດໃນທົ່ວປະເທດນີ້ ໃນ 5 ປີຂ້າງໜ້ານີ້ ແມ່ນຈະຕ້ອງເອົາໃຈໃສ່ເລື່ອງການຫັນເປັນດິຈິຕອນ, ຫັນເປັນດິຈິຕອນ ເປັນເສດຖະກິດດິຈິຕອນ, ຊຶ່ງວ່າທາງລັດນີ້ໄດ້ມອບໝາຍໃຫ້ພາກທຸລະກິດພວກເຮົາເອົາໃຈໃສ່ເນັ້ນໜັກໂຕນີ້ ແລະ ນອກນັ້ນກໍແມ່ນພັດທະນາເສດຖະກິດຂະໜາດນ້ອຍ ແລະ ຂະໜາດກາງ ໃຫ້ຂະຫຍາຍຕົວຂຶ້ນຫຼາຍເທົ່າຕົວ. ອັນນີ້ແມ່ນວ່າເປົ້າໝາຍທີ່ວ່າພວກເຮົາຈະເອົາແນວທາງໂຕນີ້ໄປຜັນຂະຫຍາຍຕໍ່ ແລະ ນອກຈາກນີ້ກໍແມ່ນວ່າເລື່ອງການພັດທະນາຜູ້ປະກອບການນີ້ ຈະໄດ້ພັດທະນາໃຫ້ມັນມີສີສັນແບບໃໝ່ຂຶ້ນອີກ. ໃນໂອກາດທີ່ທ່ານຮອງປະທານສະພາການຄ້າ ແລະ ອຸດສາຫະກຳແຫ່ງຊາດລາວ ໄດ້ສະແດງຄວາມຂອບໃຈ, ອວຍພອນໃຫ້ບັນດາການນຳພັກລັດ ແລະ ຜູ້ແທນກອງປະຊຸມໃຫຍ່ ຕະຫຼອດເຖິງພະນັກງານສະມາຊິກພັກໃນທົ່ວປະເທດ ເວົ້າລວມ, ເວົ້າສະເພາະໃນທົ່ວຂະແໜງການຄ້າ ຈົ່ງມີສຸຂະພາບເຂັ້ມແຂງ ເພື່ອພ້ອມກັນຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໃຫ້ປາກົດຜົນເປັນຈິງຕາມລະດັບຄາດໝາຍທີ່ວາງໄວ້. ພ້ອມກັນນີ້ ພາກທຸລະກິດກໍຢືນຢັນຈະນຳເອົາມະຕິ ແລະ ຈິດໃຈເນື້ອໃນຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກ ໄປຜັນຂະຫຍາຍພັດທະນາເສດຖະກິດຂອງຊາດໃຫ້ຄວບຄູ່ກັບການຮັບໃຊ້ສັງຄົມ. ສະຫາຍ ເອກະພັນ ພະພິທັກ ປະທານສະພາບໍລິຫານທະນາຄານຮ່ວມພັດທະນາ ຫຼື JDB ສະແດງຄວາມຮູ້ສຶກປີຕິຍິນດີ ແລະ ຖືວ່າເປັນກຽດອັນຍິ່ງໃຫຍ່ ທີ່ໄດ້ຮັບເຊີນເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ. ການເຂົ້າຮ່ວມໃນກອງປະຊຸມຄັ້ງນີ້, ຜູ້ເຂົ້າຮ່ວມໄດ້ຮັບຟັງບົດລາຍງານການເມືອງ ແລະ ການສະຫຼຸບຕີລາຄາລວມຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ພ້ອມທັງໄດ້ຮັບຟັງແຜນພັດທະນາ 5 ປີ 2026 ຫາ 2030 ເຊິ່ງຖືວ່າເປັນຜົນສຳເລັດທີ່ຈົບງາມ ແລະ ເປັນຈຸດໝາຍສຳຄັນໃນວາລະຄົບຮອບ 50 ປີ ສະຖາປະນາສາທາລະນະລັດ ປະຊາທິປະໄຕ ປະຊາຊົນລາວ. ຖືເປັນກຽດອັນຍິ່ງໃຫຍ່ເນາະ ທີ່ວ່າການນຳພັກລັດທີ່ໃຫ້ກຽດເຊື້ອເຊີນມາຮ່ວມ ໄດ້ຮັບຟັງ ແລະ ຜົນງານ ແລະ ການສະຫຼຸບ ແລະ ຕີລາຄາລວມອັນຜົນສຳເລັດຂອງກອງປະຊຸມສະໄໝທີ 11 ແລະ ກະສືບແຜນເລືອກຕັ້ງເນາະ ຄະນະກຳມະການ ຄະນະປະທານເລຂາທິການຊຸດໃໝ່ເນາະ ກະຖືວ່າໄດ້ເຫັນແລ້ວເນາະ ກະຖືວ່າເປັນຜົນສຳເລັດອັນຢ່າງຈົບງາມເນາະ ທີ່ຜ່ານມາຂອງປີ 2012 ແລ້ວກະເປັນຜົນງານທີ່ຄົບຮອບ 50 ປີຂອງປະເທດເຮົາ ກະເປັນຜົນງານຢ່າງໃຫຍ່ຫຼວງ ຄືຢ່າງໄດ້ເຫັນຫັ້ນແຫຼະເນາະ. ອັນນີ້ຂ້າພະເຈົ້າໄດ້ມາມື້ນີ້ກໍເປັນໄປຄວາມປີຕິຊົມຊື່ນ ແລ້ວກະມີຄວາມຍິນດີ ປາບປື້ມໃຈ ໃນຖານະຂອງຕາງໜ້າໃຫ້ແກ່ອ້າຍນ້ອງພະນັກງານ ແລ້ວກໍໃນນາມຜູ້ບໍລິຫານ ແລ້ວກໍນັກຕາງໜ້າທຸລະກິດ ເຫັນວ່າມີຄວາມພູມໃຈຫຼາຍ. ສະຫາຍ ເອກະພັນ ພະພິທັກ ໄດ້ສະແດງຄວາມປີຕິດີໃຈ ແລະ ຄວາມພາກພູມໃຈ ຕາງໜ້າອ້າຍນ້ອງພະນັກງານ ແລະ ພາກທຸລະກິດ ທີ່ໄດ້ເຫັນທິດທາງການສືບຕໍ່ພັດທະນາເສດຖະກິດສັງຄົມລວມ ທັງແຜນພັດທະນາໃນໄລຍະຕໍ່ໄປ ທີ່ສະທ້ອນໃຫ້ເຫັນວ່າ ໃນອີກ 10 ປີຂ້າງໜ້າ ປະເທດລາວຈະສາມາດຫຼຸດພົ້ນຈາກຄວາມທຸກຍາກ ແລະ ກ້າວສູ່ປະເທດທີ່ມີການພັດທະນາດ້ານເທັກໂນໂລຊີຢ່າງກ້າວໜ້າ. ໃນນາມຕົວແທນຂອງພາກທຸລະກິດ ໄດ້ຢືນຢັນຈຸດຢືນໃນການນຳເອົາແນວຄິດ ແລະ ຈິດໃຈຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ໄປຊົມໃຊ້, ຜັນຂະຫຍາຍ ແລະ ມີສ່ວນຮ່ວມພັດທະນາເສດຖະກິດຂອງຊາດ ຄວບຄູ່ກັບການຮັບໃຊ້ສັງຄົມ. ຂ້າພະເຈົ້າກໍຍັງເຫັນບົດລາຍງານການສືບຕໍ່ພັດທະນາເສດຖະກິດສັງຄົມ ແລະ ແຜນປີຕໍ່ໄປ. ຂ້າພະເຈົ້າໄດ້ຟັງແລ້ວກໍເຫັນວ່າເປັນຜົນງານທີ່ດີເນາະ ທີ່ຈະກ້າວເຖິງຮອດປີ 2015 ເນາະ ແປວ່າ 2015 ອີກ 10 ປີຕໍ່ໜ້ານີ້ ຈະໃຫ້ລາວນີ້ຫຼຸດພົ້ນອອກຈາກຄວາມເປັນປະເທດທີ່ດ້ອຍພັດທະນາເນາະ ແລະ ກະເປັນປະເທດທີ່ມີການພັດທະນາທາງດ້ານເທັກໂນໂລຢີໃຫ້ດີຂຶ້ນເນາະ. ຂ້າພະເຈົ້າຈະເອົາໄປຊົມໃຊ້ເນາະ ແລະ ກະພັດທະນາເສດຖະກິດໃຫ້ດີຂຶ້ນ ແລ້ວກະຈະນຳກອງປະຊຸມຄັ້ງນີ້ໄປເພື່ອຜັນຂະຫຍາຍຕໍ່ເສດຖະກິດຂອງແຫ່ງຊາດ ລະດັບຊາດເນາະ. ຂ້າພະເຈົ້າກະຂໍສະແດງຄວາມຂອບໃຈມາຍັງໜ້າທີ່ກອງປະຊຸມໜ້າທີ່ນີ້ ແລ້ວກະຂໍຂອບໃຈສື່ມວນຊົນ ແລ້ວກະຂອບໃຈການນຳພາກລັດທີ່ໃຫ້ໂອກາດຂ້າພະເຈົ້າໄດ້ມາຮ່ວມວັນນີ້. ສະແດງຂອບໃຈກັບຂໍຂອບໃຈ. ພ້ອມນີ້ ສະຫາຍ ເອກະພັນ ພະພິທັກ ໄດ້ຕາງໜ້າໃຫ້ພາກທຸລະກິດ ໄດ້ສະແດງຄວາມຂອບໃຈເປັນຢ່າງສູງເຖິງການນຳພາກລັດທີ່ໃຫ້ຄວາມໄວ້ວາງໃຈ ແລະ ເປີດໂອກາດໃຫ້ພາກທຸລະກິດໄດ້ເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວໃນຄັ້ງນີ້. ພ້ອມແລ້ວທີ່ຈະນຳເອົາເນື້ອໃນຂອງກອງປະຊຸມໄປຜັນຂະຫຍາຍໃຫ້ປາກົດຜົນເປັນຈິງ. ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ ຈະນຳເອົາຮ່າງລາຍງານການເມືອງຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ໄປຜັນຂະຫຍາຍ ແລະ ຈັດຕັ້ງປະຕິບັດໃນຊຸມປີຕໍ່ໜ້າໃຫ້ປາກົດຜົນເປັນຈິງ. ສະຫາຍ ຄຳຜອງ ສົມວິຈິດ ກຳມະການພັກແຂວງ, ເລຂາຄະນະພັກຮາກຖານ, ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດ ໄດ້ໃຫ້ສຳພາດຜ່ານສື່ມວນຊົນ ເນື່ອງໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວວ່າ ຮູ້ສຶກດີໃຈ ແລະ ພາກພູມໃຈທີ່ໄດ້ເຂົ້າຮ່ວມກອງປະຊຸມໃນຄັ້ງນີ້, ເຊິ່ງເຫັນໄດ້ວ່າກອງປະຊຸມແມ່ນຊຸດທີ່ມີຄວາມໝາຍຄວາມສຳຄັນຂອງພັກຂອງຊາດເຮົາ. ຜ່ານການຮັບຟັງບົດລາຍງານການເມືອງ, ເຫັນວ່າເປັນໂຄງຮ່າງທີ່ມີຄວາມໝາຍສຳຄັນ ແລະ ເປັນຍຸດທະສາດທີ່ພັກຂອງພວກເຮົາຈະໄດ້ເປັນບ່ອນອີງ, ເປັນເຂັມຊີ້ທິດເຍືອງທາງ, ເປັນທວນໄຟທີ່ເຍືອງທາງໃຫ້ພວກເຮົາຈັດຕັ້ງປະຕິບັດໃນຊຸມປີຕໍ່ໜ້ານີ້. ສະນັ້ນ, ສຳລັບຂະແໜງການໂຍທາທິການ ແລະ ຂົນສົ່ງແຂວງສະຫວັນນະເຂດຂອງພວກເຮົາ, ຫຼັງຈາກສຳເລັດກອງປະຊຸມໃນຄັ້ງນີ້, ຈະນຳເອົາໄປຜັນຂະຫຍາຍ ແລະ ເປັນບ່ອນອີງໃນການຈັດຕັ້ງປະຕິບັດເຂົ້າໃນວຽກງານພັດທະນາພື້ນຖານໂຄງລ່າງພາຍໃນແຂວງສະຫວັນນະເຂດ. ວ່າເປັນນິມິດໝາຍ ຫຼືວ່າເປັນສິ່ງສຳຄັນຫຼາຍເນາະ. ສະນັ້ນ ຜ່ານການຮັບຟັງການບົດລາຍງານການເມືອງເນາະ, ຮ່າງລາຍງານການເມືອງທີ່ທາງປະທານກອງປະຊຸມໄດ້ຜ່ານໄປ ເຫັນວ່າເປັນໂຄງຮ່າງທີ່ມີຄວາມໝາຍຄວາມສຳຄັນ ແລະ ເປັນຍຸດທະສາດເນາະ ທີ່ພັກພວກເຮົາຈະໄດ້ເປັນບ່ອນອີງ, ເປັນເຂັມຊີ້ທິດເຍືອງທາງເນາະ, ເປັນທວນໄຟທີ່ເຍືອງທາງໃຫ້ພວກເຮົາຈັດຕັ້ງປະຕິບັດໃນຊຸມປີໃນຕໍ່ໜ້ານີ້. ສະນັ້ນ ສຳລັບຂະແໜງການ ຍທຂ ສະຫວັນນະເຂດຂອງພວກເຮົາເນາະ, ຫຼັງຈາກສຳເລັດກອງປະຊຸມໃນຄັ້ງນີ້ ກະຄາດວ່າຈະນຳໄປຜັນຂະຫຍາຍເນາະ ແລະ ກະເປັນບ່ອນອີງໃນການຈັດຕັ້ງປະຕິບັດເນາະ ເຂົ້າໃນວຽກງານພັດທະນາພື້ນຖານໂຄງລ່າງ ໂດຍສະເພາະແມ່ນໃນແຂວງສະຫວັນນະເຂດ. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ຂໍອວຍພອນໄຊອັນປະເສີດໃຫ້ບັນດາຜູ້ແທນ, ການນຳພັກລັດ ແລະ ແຂກຜູ້ມີກຽດທຸກຄົນມີສຸຂະພາບແຂງແຮງ ແລະ ຂໍໃຫ້ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ປະສົບຜົນສຳເລັດຢ່າງສະຫງ່າງາມ. ຫົວໜ້າກົມຕຳຫຼວດຈະລາຈອນ ກະຊວງປ້ອງກັນຄວາມສະຫງົບ ໄດ້ຖະແຫຼງຂ່າວຕໍ່ສື່ມວນຊົນກ່ຽວກັບການປະຕິບັດໜ້າທີ່ຕິດຕາມວັນອັນຕະລາຍ ໄລຍະທີ່ພວກເຮົາສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ປີ 2026. ເຊິ່ງມີອຸບັດຕິເຫດທາງຖະໜົນເກີດຂຶ້ນທັງໝົດ 172 ກໍລະນີ, ມີຜູ້ເສຍຊີວິດ 23 ຄົນ. ໃນໄລຍະສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ 2026 ຫຼື ໄລຍະ 5 ວັນອັນຕະລາຍ ນັບແຕ່ວັນທີ 29 ທັນວາ 2025 ຫາ 2 ມັງກອນ 2026 ທົ່ວປະເທດມີອຸບັດຕິເຫດເກີດຂຶ້ນທັງໝົດ 172 ກໍລະນີ, ເພີ່ມຂຶ້ນຈາກປີກາຍ 2 ກໍລະນີ, ພາຫະນະເປ່ເພ 302 ຄັນ, ຫຼຸດລົງ 13 ກໍລະນີ, ຄົນໄດ້ຮັບບາດເຈັບ 277 ຄົນ, ຫຼຸດລົງ 2 ຄົນ, ມີຄົນເສຍຊີວິດ 23 ຄົນ, ຍິງ 8 ຄົນ, ເພີ່ມຂຶ້ນ 6 ຄົນ. ສຳລັບຢູ່ນະຄອນຫຼວງວຽງຈັນ, ໄລຍະ 5 ວັນອັນຕະລາຍ ມີອຸບັດຕິເຫດເກີດຂຶ້ນ 39 ກໍລະນີ, ເພີ່ມຂຶ້ນ 19 ກໍລະນີ, ພາຫະນະເປ່ເພ 75 ຄັນ, ເພີ່ມຂຶ້ນ 32 ຄັນ, ຄົນໄດ້ຮັບບາດເຈັບ 49 ຄົນ, ເພີ່ມຂຶ້ນ 26 ຄົນ, ມີຜູ້ເສຍຊີວິດ 9 ຄົນ, ຍິງ 3 ຄົນ, ເພີ່ມຂຶ້ນ 8 ຄົນ. ສຳລັບແຂວງທີ່ເກີດອຸບັດຕິເຫດຫຼາຍກວ່າໝູ່ກໍແມ່ນນະຄອນຫຼວງວຽງຈັນ, ສອງແມ່ນສະຫວັນນະເຂດເນາະ ເກີດຂຶ້ນຢູ່ 23 ລາຍ, ສາມແຂວງວຽງຈັນ 16 ລາຍ, ສີ່ຫຼວງພະບາງ 15, ຫ້າອັດຕະປື 15. ຖືວ່າອັດຕະປືນີ້ກໍເປັນແຂວງພົນລະເມືອງບໍ່ຫຼາຍເນາະ ແຕ່ວ່າໃນນີ້ກໍເຫັນວ່າເກີດອຸບັດຕິເຫດຈຳນວນຫຼາຍຢູ່. ແຂວງທີ່ມີຄົນເສຍຊີວິດຫຼາຍ ກໍຄືໄດ້ຮັບຮູ້ນຳກັນແມ່ນນະຄອນຫຼວງເນາະ ມີເກົ້າຄົນ ເພາະວ່າມີລັກສະນະເສຍຊີວິດເປັນໝູ່ເນາະ ຄືດັ່ງມື້ວັນທີ 29 ເນາະ ອຸບັດຕິເຫດລົດຈັກຕຳທ້າຍລົດບັນທຸກ ເສຍຊີວິດສາມຄົນ ຂີ່ຊ້ອນກັນສອງຄົນເນາະ ທາງຜູ້ຂັບກໍເປັນສາມຄົນ ແລ້ວໃນນັ້ນກໍລົດຍົນຕຳທ້າຍລົດຖີບສອງຄົນ. ແລ້ວແຂວງສະຫວັນນະເຂດ ຮອງອັນດັບຕໍ່ມາແມ່ນເສຍຊີວິດສີ່ຄົນ, ແຂວງໄຊຍະບູລີ, ແຂວງຫຼວງນ້ຳທາ ເສຍຊີວິດສອງຄົນເນາະ ແຂວງລະສອງຄົນ. ນອກນັ້ນຍັງມີອຸດົມໄຊ, ມີບໍ່ແກ້ວ, ຫຼວງພະບາງ, ໄຊສົມບູນ, ຈຳປາສັກ, ເຊກອງ ແຂວງລະໜຶ່ງຄົນ. ໄລຍະການສະເຫຼີມສະຫຼອງສົ່ງທ້າຍປີເກົ່າ 2025 ແລະ ຕ້ອນຮັບປີໃໝ່ສາກົນ 2026 ຄະນະພັກ, ຄະນະກົມຕຳຫຼວດຈະລາຈອນ ສົມທົບກັບກົມຂົນສົ່ງ, ກະຊວງໂຍທາທິການ ແລະ ຂົນສົ່ງ ໄດ້ເອົາໃຈໃສ່ລົງຕິດຕາມກວດກາ ແລະ ຊຸກຍູ້ເຈົ້າໜ້າທີ່ຕຳຫຼວດຈະລາຈອນ ທີ່ລົງປະຕິບັດໜ້າທີ່ຢູ່ແຕ່ລະຈຸດກວດກາ. ນອກນີ້, ເຈົ້າໜ້າທີ່ຕຳຫຼວດຈະລາຈອນ ຍັງມີການໂຄສະນາເຜີຍແຜ່ປູກຈິດສຳນຶກໃຫ້ເຄົາລົບກົດລະບຽບຈະລາຈອນໃນຂອບເຂດທົ່ວປະເທດ, ໂດຍໄດ້ລົງໂຄສະນາຢູ່ໂຮງຮຽນ, ສຳນັກງານ, ອົງການ, ຕາມສາມແຍກ, ສີ່ແຍກ ແລະ ເສັ້ນທາງທີ່ສຳຄັນ, ມີການຕິດປ້າຍໂຄສະນາປູກຈິດສຳນຶກຕາມເສັ້ນທາງ ແລະ ສະຖານທີ່ສຳຄັນຕ່າງໆ ດ້ວຍຄວາມຮັບຜິດຊອບສູງ. ຜ່ານການຈັດຕັ້ງປະຕິບັດວຽກງານຕົວຈິງ, ພົບເຫັນຜູ້ລະເມີດກົດລະບຽບຈະລາຈອນໃນທົ່ວປະເທດທັງໝົດ 1,177 ຄົນ, ໄດ້ສຶກສາອົບຮົມ 816 ຄົນ, ກໍລະນີລະເມີດຫຼາຍກວ່າໝູ່ແມ່ນບໍ່ມີໃບອະນຸຍາດຂັບຂີ່ 209 ກໍລະນີ, ບໍ່ໃສ່ໝວກກັນກະທົບ 191 ກໍລະນີ, ບໍ່ມີໃບກວດກາເຕັກນິກ 119 ກໍລະນີ, ດື່ມສິ່ງມຶນເມົາແລ້ວຂັບຂີ່ 20 ກໍລະນີ ແລະ ກໍລະນີອື່ນໆ 639 ກໍລະນີ. ເສັ້ນທາງທີ່ເກີດອຸບັດຕິເຫດເນາະ ໃນຂອບເຂດເສັ້ນທາງເກີດອຸບັດຕິເຫດແມ່ນຂອບເຂດຢູ່ໃນເທດສະບານ ເກີດຈຳນວນຫຼາຍ ມີ 113 ລາຍ ກໍມີຜູ້ເສຍຊີວິດ 18 ຄົນ. ນອກເທດສະບານ 59 ລາຍ ເສຍຊີວິດ 5 ຄົນ. ອັນນັ້ນແມ່ນຖືວ່າຂອບເຂດເສັ້ນທາງທີ່ມັນເກີດອຸບັດຕິເຫດເນາະ. ເສັ້ນທາງຢູ່ໃນນີ້ມີຢູ່ເສັ້ນທາງ 13 ເໜືອ 5 ລາຍ, ເສັ້ນທາງ 13 ໃຕ້ 6 ລາຍ, ແລ້ວກໍເສັ້ນທາງຫຼວງຂອງແຂວງ 46 ລາຍ, ເສັ້ນທາງຂອງເມືອງ 29 ລາຍເນາະ. ສາເຫດທີ່ພາໃຫ້ເກີດອຸບັດຕິເຫດຍັງແມ່ນລັກສະນະຄືເກົ່າ, ໂດຍສະເພາະແມ່ນບັນຫາຄວາມໄວເນາະ, ການນຳໃຊ້ຄວາມໄວເກີນໃນ 59 ກໍລະນີ ຫຼືວ່າຫຼາຍ, ເສຍຊີວິດ 11 ຄົນ. ດື່ມສິ່ງມຶນເມົາ 32 ກໍລະນີ, ເສຍຊີວິດ 5 ຄົນ. ບໍ່ປ່ອຍສິດ 33 ກໍລະນີເນາະ, ເສຍຊີວິດ 4 ຄົນ. ອັນນີ້ແມ່ນສາເຫດທີ່ວ່າພາໃຫ້ເກີດອຸບັດຕິເຫດ. ກໍລະນີພາຫະນະຮ່ວມເກີດອຸບັດຕິເຫດນີ້ ລົດຈັກຕຳລົດຍົນໃນ 49 ລາຍ, ເນາະ ມີຜູ້ເສຍຊີວິດສີ່ຄົນ. ລົດຈັກ ຕຳລົດຈັກນີ້ 43 ລາຍ ມີຜູ້ເສຍຊີວິດສີ່ຄົນ. ລົດຈັກລົ້ມເອງນີ້ມີ 10 ລາຍ ເສຍຊີວິດໜຶ່ງເນາະ. ລົດຈັກຕຳລົດບັນທຸກມີຫົກລາຍ ເສຍຊີວິດສາມ. ສາເຫດຫຼັກທີ່ພາໃຫ້ເກີດອຸບັດຕິເຫດ ແມ່ນມາຈາກການດື່ມສິ່ງມຶນເມົາແລ້ວຂັບລົດ, ໃຊ້ຄວາມໄວເກີນກຳນົດ, ບໍ່ປ່ອຍສິດ, ປ່ຽນທິດທາງ, ບໍ່ຮັບປະກັນ, ຊິງຂຶ້ນໜ້າບໍ່ຮັບປະກັນ, ສະພາບເຕັກນິກລົດ ແລະ ອື່ນໆ. ເວລາເກີດອຸບັດຕິເຫດສ່ວນຫຼາຍເປັນຕອນກາງເວັນ ແລະ ກໍລະນີເກີດອຸບັດຕິເຫດສ່ວນຫຼາຍແມ່ນລົດຈັກຕຳລົດໃຫຍ່ ເຮັດໃຫ້ເສຍຊີວິດເປັນອັນດັບໜຶ່ງ, ຮອງລົງມາແມ່ນລົ້ມເອງ ແລະ ອື່ນໆ. ພ້ອມນີ້ ທ່ານຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນການຈັດຕັ້ງພັກ, ລັດ ແລະ ເອກະຊົນ ຈົ່ງເປັນເຈົ້າການສຶກສາອົບຮົມ, ແນະນຳໃຫ້ເຄົາລົບກົດຈະລາຈອນ, ຜູ້ຂັບຂີ່ຈົ່ງມີສະຕິໃນເວລາຂັບຂີ່ພາຫະນະ, ຈົ່ງປະຕິບັດກົດຈະລາຈອນຢ່າງເຂັ້ມງວດ, ຫຼຸດຜ່ອນການນຳໃຊ້ຄວາມໄວເກີນກຳນົດ, ດື່ມບໍ່ຂັບ. ສ່ວນຜູ້ປົກຄອງກໍຊ່ວຍແນະນຳຕັກເຕືອນ, ຕິດຕາມລູກຫຼານຂອງຕົນເອງໃນການຂັບຂີ່ພາຫະນະ, ເພາະປັດຈຸບັນຍັງເຫັນມີຫຼາຍນັກຮຽນຂັບຂີ່ລົດຈັກບໍ່ໃສ່ໝວກກັນກະທົບ ແລະ ແລ່ນລົດໄວໃນຕົວເມືອງ. ໄປທີ່ພິທີເຊັນບົດບັນທຶກຄວາມເຂົ້າໃຈເພື່ອສຶກສາສຳຫຼວດອອກແບບໂຄງການຟື້ນຟູບູລະນະສຶກສາທາງຫຼວງແຫ່ງຊາດເລກ 4 ພາຍໃນແຂວງໄຊຍະບູລີ. ໂຄງການສຶກສາຄວາມເປັນໄປໄດ້ໃນການປັບປຸງກໍ່ສ້າງສ້ອມແປງເສັ້ນທາງຫຼວງແຫ່ງຊາດເລກທີ 4 ໃນຮູບແບບປະສົມປະສານ ລະຫວ່າງ OPBRC ສັນຍາທີ່ຈັດຕັ້ງປະຕິບັດແບບມອບເໝົາເອົາຕາມຜົນໄດ້ຮັບ ແລະ PRTC ການເກັບຄ່າຜ່ານທາງຕາມເສັ້ນທາງສາທາລະນະນີ້. ເປັນໂຄງການທີ່ສະໜັບສະໜູນການຈັດຕັ້ງປະຕິບັດປັບປຸງພື້ນຖານໂຄງລ່າງຂອງຕາໜ່າງເສັ້ນທາງໃນໄລຍະໃໝ່, ເຊິ່ງທາງຫຼວງແຫ່ງຊາດດັ່ງກ່າວເປັນເສັ້ນທາງຫຼັກຂອງແຂວງ ສຳລັບການສັນຈອນໄປມາຂອງປະຊາຊົນ, ຂົນສົ່ງສິນຄ້າທັງພາຍໃນ ແລະ ຕ່າງປະເທດ, ເຊິ່ງບໍລິສັດທີ່ໄດ້ຮັບການຄັດເລືອກທັງສີ່ບໍລິສັດທີ່ມີເງື່ອນໄຂນີ້ ເຫັນວ່າມີຄວາມເໝາະສົມທາງດ້ານຄຸນວຸດທິ, ບຸກຄະລາກອນ, ກົນຈັກ ເພື່ອມາຈັດຕັ້ງປະຕິບັດໂຄງການດັ່ງກ່າວ ເຊັ່ນ ບໍລິສັດ PSC Group ຈຳກັດຜູ້ດຽວ ສຶກສາສຳຫຼວດອອກແບບໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 4 ຕອນທາງທີ 1 ເລີ່ມແຕ່ສົ້ນຂົວນ້ຳຂອງບ້ານທ່າເດື່ອ ຫາບ້ານໂພນໄຊ ຫຼັກ 18 ເລີ່ມແຕ່ກິໂລແມັດທີ 61 ຫາກິໂລແມັດທີ 111 ມີຄວາມຍາວທັງໝົດ 50 ກິໂລແມັດ. ບໍລິສັດ ສົມວັນຈະເລີນກໍ່ສ້າງຂົວທາງ ແລະ ເຄຫະສະຖານ ຈຳກັດຜູ້ດຽວ ແມ່ນສຶກສາສຳຫຼວດອອກແບບໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 4 ຕອນທີ 2 ເລີ່ມແຕ່ບ້ານໂພນໄຊ ຫຼັກ 18 ຫາບ້ານຂຸນພອນ ເລີ່ມແຕ່ກິໂລແມັດທີ 111 ຫາກິໂລແມັດທີ 162 ມີຄວາມຍາວທັງໝົດ 51 ກິໂລແມັດ. ບໍລິສັດ ວິໄລພອນ 1818 ກໍ່ສ້າງຄົບວົງຈອນ ຈຳກັດຜູ້ດຽວ ສຶກສາສຳຫຼວດອອກແບບໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກ 4 ຕອນທີ 3 ເລີ່ມແຕ່ບ້ານຂຸນພອນ ຫາສາມແຍກສົ້ນຂົວນ້ຳຂອງເມືອງປາກລາຍ ເລີ່ມແຕ່ກິໂລແມັດທີ 162 ຫາກິໂລແມັດທີ 246 ມີຄວາມຍາວທັງໝົດ 84 ກິໂລແມັດ. ບໍລິສັດ ລາຊາໂຊກ ຈຳກັດຜູ້ດຽວ ສຶກສາສຳຫຼວດອອກແບບໂຄງການຟື້ນຟູ ແລະ ບູລະນະຮັກສາທາງຫຼວງແຫ່ງຊາດເລກທີ 4 ເລີ່ມແຕ່ສາມແຍກສົ້ນຂົວນ້ຳຂອງເມືອງປາກລາຍ ຫາດ່ານນ້ຳເຫືອງ ເລີ່ມແຕ່ກິໂລແມັດທີ 246 ຫາກິໂລແມັດທີ 307 ມີຄວາມຍາວທັງໝົດ 61 ກິໂລແມັດ. ຕອນທ້າຍພິທີ ທ່ານ ແພງຊອຍ ແພງເມືອງ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງແຂວງໄຊຍະບູລີ ໃນນາມເຈົ້າຂອງໂຄງການ ແລະ ອຳນວຍການບໍລິສັດຜູ້ອອກແບບສຳຫຼວດໂຄງການຟື້ນຟູບູລະນະທາງຫຼວງແຫ່ງຊາດເລກ 4 ຂອງແຂວງໄຊຍະບູລີ ໄດ້ຮ່ວມກັນເຊັນບົດບັນທຶກຄວາມເຂົ້າໃຈຮ່ວມກັນ ໂດຍເປັນສັກຂີພະຍານຂອງທ່ານ ດວງຕາ ໄຊບຸດ ປະທານຄະນະກຳມະການປົກຄອງແຂວງໄຊຍະບູລີ ພ້ອມດ້ວຍບັນດາແຂກທີ່ເຂົ້າຮ່ວມ. ທ່ານຜູ້ຊົມ, ທັງໝົດນີ້ຄືການລາຍງານຂ່າວເຊົ້າລຸ້ນໃໝ່ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ມາຮອດນີ້ ໂຄສົກທັງສອງ ພ້ອມດ້ວຍທີມງານຂ່າວ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ສະບາຍດີ.